ເຈົ້າ ທ່ານຜູ້ຊົມ ເສັ້ນທາງດ່ວນລະຫວ່າງນະຄອນຫຼວງວຽງຈັນຫາບໍ່ເຕັນ ແຂວງຫຼວງນ້ຳທາ ເລີ່ມຂະຫຍັບຂະເຫຍື້ອນອີກແລ້ວເຈົ້າ ທ່ານຜູ້ຊົມ. ຫຼັງຈາກທີ່ທາງຂ່າວເສດຖະກິດການຄ້າໄດ້ເປີດເຜີຍກ່ຽວກັບທາງໂຄງການກໍ່ສ້າງທາງດ່ວນ ນັບຕັ້ງແຕ່ບໍ່ເຕັນຫານາເຕີຍ ເພິ່ນຈະມີການສຳຫຼວດຄວາມເປັນໄປໄດ້ ໃຫ້ຮູ້ຜົນນີ້ແມ່ນເວລາປະມານ 18 ເດືອນ. ສະນັ້ນເຮົາມາຕິດຕາມຂ່າວເບິ່ງນຳກັນ. ເຈົ້າ ສຳລັບຂໍ້ມູນຈາກທາງເສດຖະກິດການຄ້າ ເພິ່ນວ່າທາງດ່ວນບໍ່ເຕັນ ນາເຕີຍ ເລີ່ມສຳຫຼວດຄວາມເປັນໄປໄດ້ແລ້ວ 18 ເດືອນ ຮູ້ຜົນເກີດຫຼືບໍ່ເກີດ ໂດຍທີ່ເພິ່ນຈະເລີ່ມສຶກສາຄວາມເປັນໄປໄດ້ໂຄງການກໍ່ສ້າງເສັ້ນທາງດ່ວນ ແຕ່ດ່ານສາກົນບໍ່ເຕັນຫານາເຕີຍ ແຂວງຫຼວງນ້ຳທາ ໃນມື້ວັນທີ 27 ຕຸລາ 2025 ທີ່ຜ່ານມານີ້. ແຂວງຫຼວງນ້ຳທາ ກໍໄດ້ມີການຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ໂຄງການສຶກສາຄວາມເປັນໄປໄດ້ໃນໂຄງການກໍ່ສ້າງເສັ້ນທາງດ່ວນ ຊ່ວງແຕ່ດ່ານສາກົນບໍ່ເຕັນຫານາເຕີຍ, ໂຄງການກໍ່ສ້າງເສັ້ນທາງ ແລະ ກະປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ເໜືອ ແລະ ໂຄງການກໍ່ສ້າງປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13R ແຕ່ສາມແຍກບ້ານນາເຕີຍ ຫາສາມແຍກບ້ານບວມພຽງ ຂຶ້ນກັບເມືອງຫຼວງນ້ຳທາ. ພິທີເຊັນບົດບັນທຶກມີຂຶ້ນລະຫວ່າງອົງການປົກຄອງແຂວງຫຼວງນ້ຳທາ ກັບບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດຜູ້ດຽວ ໂດຍການເຂົ້າຮ່ວມຂອງທ່ານ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ທ່ານ ອະນິໄຊ ສຸຂາວົງ ປະທານບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດຜູ້ດຽວ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ທ່ານ ຈັນທອນ ແກ້ວລະຄອນ ຫົວໜ້າຂະແໜງຂົວທາງ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຜ່ານບົດບັນທຶກຄວາມເຂົ້າໃຈວ່າ ແຂວງຫຼວງນ້ຳທາໄດ້ອະນຸມັດໃຫ້ບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດຜູ້ດຽວ ສຶກສາຄວາມເປັນໄປໄດ້ກັບໂຄງການກໍ່ສ້າງເສັ້ນທາງດ່ວນ ແຕ່ຊ່ວງດ່ານສາກົນບໍ່ເຕັນຫານາເຕີຍ ແລວທາງໃໝ່ ເພື່ອດຳເນີນການສຶກສາສຳຫຼວດຄວາມເປັນໄປໄດ້ຂອງໂຄງການ ເພື່ອເປັນຂໍ້ມູນເຂົ້າໃນການສ້າງບົດວິພາກເສດຖະກິດ, ເຕັກນິກ, ການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ກະອື່ນໆທີ່ກ່ຽວຂ້ອງຂອງໂຄງການ. ມີໄລຍະເວລາ 18 ເດືອນ, ສາມາດຕໍ່ອາຍຸໄດ້ອີກໜຶ່ງຄັ້ງ, ບໍ່ເກີນ 6 ເດືອນ. ບໍລິສັດຕ້ອງໄດ້ລົງມືຈັດຕັ້ງປະຕິບັດໂຄງການພາຍໃນ 90 ວັນ ພາຍຫຼັງທີ່ໄດ້ມີການເຊັນບົດບັນທຶກຄວາມເຂົ້າໃຈໃນສະບັບນີ້. ເຈົ້າ ມາສອດຄ່ອງກັນກັບທາງທ່ານຮອງເຈົ້າແຂວງແຂວງຍຸນນານ ທີ່ເພິ່ນໄດ້ເຂົ້າມາຢ້ຽມຢາມ ສປປ ລາວ ໃນມື້ວັນທີ 24 ກັນຍາ 2025 ທີ່ຜ່ານມາ, ທີ່ທ່ານເອງກໍໄດ້ເນັ້ນໜັກກ່ຽວກັບເລື່ອງເສັ້ນທາງດ່ວນນີ້ເຈົ້າ ທ່ານຜູ້ຊົມ. ໂດຍໃນຊ່ວງນັ້ນນີ້ຖືວ່າຮອງນາຍົກລັດຖະມົນຕີ ເພິ່ນເອງກໍໄດ້ໃຫ້ກຽດຕ້ອນຮັບຮອງເຈົ້າແຂວງແຂວງຍຸນນານ ໃນວັນທີ 24 ກັນຍາ 2025 ຢູ່ທີ່ສຳນັກງານນາຍົກລັດຖະມົນຕີ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ສີຫາວ ຮອງເຈົ້າແຂວງຍຸນນານ ສປ ຈີນ ພ້ອມດ້ວຍຄະນະ ໃນໂອກາດທີ່ທ່ານໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ກະເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 23 ເຖິງວັນທີ 26 ກັນຍາ 2025 ທີ່ຜ່ານມານີ້. ໂດຍໃນໂອກາດດັ່ງກ່າວນີ້ ທ່ານຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຍິນດີຕ້ອນຮັບຕໍ່ການຢ້ຽມຢາມ ແລະ ກະເຮັດວຽກຢູ່ ສປປ ລາວ ຂອງທ່ານຮອງເຈົ້າແຂວງແຂວງຍຸນນານ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ກັບການໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງເປັນຮອງເຈົ້າແຂວງຍຸນນານໃນເດືອນກຸມພາທີ່ຜ່ານມາ. ນອກຈາກນັ້ນ, ເພິ່ນເອງກໍຍັງໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງລາວ-ຈີນ, ໂດຍສະເພາະແມ່ນການເປັນຄູ່ຮ່ວມຍຸດທະສາດຮອບດ້ານ, ຄວາມໝັ້ນຄົງຍາວນານ ຕາມທິດສີ່ດີ ແລະ ກະການເປັນຄູ່ຮ່ວມຊະຕາກຳລະຫວ່າງລາວ-ຈີນ, ຈີນ-ລາວ, ໂດຍສະເພາະແມ່ນການພົວພັນການຮ່ວມມືລະຫວ່າງ ສປປ ລາວ ກັບແຂວງຍຸນນານ ໃນຂະແໜງການຕ່າງໆ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງຂະໜາດໃຫຍ່, ການສະໜັບສະໜູນຊ່ວຍເຫຼືອພັດທະນາຊັບພະຍາກອນມະນຸດ ແລະ ກະອື່ນໆ, ຊຶ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງຊາດ ລາວ-ຈີນ, ຈີນ-ລາວ ຢ່າງຫຼວງຫຼາຍ. ນອກຈາກນີ້, ເພິ່ນຍັງໄດ້ສະແດງ ຍັງໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຂອງທາງ ສປປ ລາວ ແລະ ກະແຂວງຢຸນນານ ແມ່ນໃຫ້ຮ່ວມມື ຮ່ວມກັນຊຸກຍູ້ການຈັດຕັ້ງປະຕິບັດໂຄງການທີ່ລັດຖະບານທັງສອງຝ່າຍໄດ້ຕົກລົງເຫັນດີກັນແລ້ວໃຫ້ສຳເລັດຕາມແຜນການ, ເປັນຕົ້ນແມ່ນຮ່ວມກັນວາງແຜນ ແລະ ການນຳໃຊ້ໂຄງການເສັ້ນທາງລົດໄຟລາວ-ຈີນໃຫ້ເກີດຜົນປະໂຫຍດສູງສຸດ, ໃຫ້ມີການຍົກລະດັບດ່ານຊາຍແດນຕ່າງໆ ໃຫ້ມີຄວາມສະດວກໃນການເຂົ້າອອກຂອງຄົນ ແລະ ກະສິນຄ້າ. ຊ່ວຍຊຸກຍູ້ພິຈາລະນາອະນຸມັດໃຫ້ໂຄງການກໍ່ສ້າງທາງດ່ວນແຕ່ບໍ່ເຕັນຫານະຄອນຫຼວງວຽງຈັນ ແນໃສ່ໃຫ້ສາມາດເປີດນຳໃຊ້ໃນປີ 2030. ນອກຈາກນັ້ນກໍຍັງໃຫ້ສືບຕໍ່ປະຕິບັດແຜນພັດທະນາທີ່ປິ່ນອ້ອມເສັ້ນທາງລົດໄຟ, ການປະຕິບັດໂຄງການຊ່ວຍເຫຼືອລ້າ, ຊຸກຍູ້ການສົ່ງເສີມໃຫ້ນັກທຸລະກິດ, ນັກລົງທຶນ, ປະຊາຊົນຈີນ ກໍຄືປະຊາຊົນແຂວງຢຸນນານ ໃຫ້ເຂົ້າມາລົງທຶນ ແລະ ກະທ່ອງທ່ຽວຢູ່ໃນ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ ແລະ ກະພົ້ນເດັ່ນ. ໃນໂອກາດດຽວກັນນັ້ນ, ທ່ານຮອງເຈົ້າແຂວງແຂວງຢຸນນານ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານຮອງນາຍົກລັດຖະມົນຕີ ແລະ ກະພາກສ່ວນທີ່ກ່ຽວຂ້ອງຂອງທາງ ສປປ ລາວ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ສປປ ລາວ ໃນຄັ້ງນີ້, ໂດຍສະເພາະແມ່ນເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບລະຫວ່າງແຂວງຢຸນນານ ສປ ຈີນ ກັບ ສປປ ລາວ ໃນດ້ານຕ່າງໆ, ເປັນຕົ້ນແມ່ນການຮ່ວມມືແລກປ່ຽນທາງດ້ານວັດທະນະທຳ ແລະ ການທ່ອງທ່ຽວ, ການຕິດຕາມ ແລະ ກະການຈັດຕັ້ງປະຕິບັດບັນດາໂຄງການຮ່ວມມືລາວ-ຈີນ ໃຫ້ມີປະສິດທິຜົນ ໃຫ້ສຳເລັດຕາມແຜນການທີ່ວາງໄວ້. ເຈົ້າ ທີ່ມັນສອດຄ່ອງຫຼາຍປະເດັນນັ້ນກໍຄືກ່ຽວກັບວຽກງານກໍ່ສ້າງພື້ນຖານໂຄງລ່າງ ເຊັ່ນວ່າໂຄງການກໍ່ສ້າງເສັ້ນທາງດ່ວນ ນັບຕັ້ງແຕ່ບໍ່ເຕັນຈົນຮອດແຂວງວຽງຈັນ ນັ້ນກໍຄືເມືອງວັງວຽງນັ້ນເອງ ເຈົ້າທ່ານຜູ້ຊົມ. ຖືວ່າມາຮັບຮູ້ຂ່າວໃນຖ້ຽວນີ້ ກ່ຽວກັບວ່າຈາກຊ່ອງທາງບໍ່ເຕັນມາຫານາເຕີຍ ກໍຖືວ່າເປັນໄລຍະເວລາ ໄລຍະທາງທີ່ຂ້ອນຂ້າງວ່າສັ້ນແດ່ ຖ້າຫາກວ່າປຽບທຽບລົງເລິກເຂົ້າມາຫາທາງນະຄອນຫຼວງວຽງຈັນ, ແຕ່ວ່າມັນກໍເປັນຂີດໝາຍໜຶ່ງ ສະແດງໃຫ້ເຫັນວ່າໃນການຮ່ວມມືກັນລະຫວ່າງສອງດ້ານນີ້ ມີຫຍັງທີ່ກ່ຽວພັນກັນ. ນັ້ນກໍຖືວ່າເປັນການທີ່ຈະສ້າງໃຫ້ເສັ້ນທາງດ່ວນນີ້ມີການຂະຫຍັບຂະເຫຍື້ອນຕື່ມອີກ ຫຼັງຈາກທີ່ວ່າມີການກໍ່ສ້າງເສັ້ນທາງດ່ວນຢູ່ທີ່ນະຄອນຫຼວງວຽງຈັນຫາວັງວຽງ ໄດ້ສຳເລັດເສັດສິ້ນເປັນໄລຍະເວລາຫຼາຍປີຜ່ານມາ. ເຈົ້າ ນອກຈາກນັ້ນກໍຍັງຈະມີການປັບປຸງເສັ້ນທາງ 13 ເໜືອ ໂດຍທີ່ວ່າເປັນເສັ້ນທາງກະດູກສັນຫຼັງຂອງຊາດ ໃຫ້ມີການໄປມາໄດ້ສະດວກສະບາຍ ມາສູ່ສະພາບປົກກະຕິທີ່ຜ່ານມາ, ຖືວ່າຈະເຮັດໃຫ້ຄຽງຄູ່ກັນລະຫວ່າງເສັ້ນທາງດ່ວນກັບເສັ້ນທາງ 13 ເໜືອ ນັບຕັ້ງແຕ່ຈຸດທີ່ເຮົາກ່າວມາ ນັ້ນກໍຄືແຕ່ທາງບໍ່ເຕັນຈົນມາຮອດນາເຕີຍເນາະ ເຈົ້າທ່ານຜູ້ຊົມ ຂອງແຂວງຫຼວງນ້ຳທາ. ເອົາ ນີ້ຖືວ່າເປັນໂຄງການດີໆທີ່ນຳມາຝາກມາຕ້ອນ. ຫວັງຍິ່ງວ່ານີ້ຄືຈະເປັນຂົວຕໍ່ຍອດອີກ ສຳລັບເສັ້ນທາງດ່ວນທີ່ຈະມາເຊື່ອມຈອດກັນກັບແຂວງອື່ນໆ ບໍ່ວ່າຈະເປັນທາງຫຼວງພະບາງ ກໍຄືແຂວງວຽງຈັນ ເຈົ້າທ່ານຜູ້ຊົມ. ເອົາລະ ຖ້າຫາກວ່າຂ່າວໆນີ້ພໍເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນເດີເຈົ້າ. ສະບາຍດີ.